ການຊຳລະເງິນລະຫວ່າງປະເທດເປັນສະກຸນເງິນກີບ ແລະ ເງິນດົງ ເປັນການຮ່ວມມືລະຫວ່າງທະນາຄານລາວຫວຽດແບັງນະ ແລະ ທະນາຄານຫວຽດຄອມແບັງ ສ້າງເປັນເວທີການຊຳລະເງິນໜຶ່ງຂຶ້ນມາເນາະ ເພື່ອຊຳລະສະສາງພາຍໃນເຂດແດນຂອງປະເທດລາວ ແລະ ປະເທດຫວຽດນາມເນາະ. ເຊິ່ງທະນາຄານນີ້ເນາະ ທະນາຄານທີ່ຮ່ວມມືລະຫວ່າງສອງທະນາຄານນີ້ ເອີ້ນວ່າທະນາຄານ ACCD ເນາະ ເຊິ່ງບັນຊີສ່ວນບຸກຄົນສາມາດໂອນໄດ້ມື້ໜຶ່ງແມ່ນ 100 ລ້ານກີບເນາະ ໂດຍບໍ່ຈຳເປັນຕ້ອງປະກອບເອກະສານ ສາມາດໂອນໄດ້ເລີຍເນາະ ພາຍໃນມື້ໜຶ່ງ. ໃນປັດຈຸບັນການຄ້າລະຫວ່າງລາວ ແລະ ຫວຽດນາມເນາະ ໄດ້ເພີ່ມຈາກ 12% ໃນຫຼາຍປີກ່ອນ ຂຶ້ນມາເປັນ 15% ເນາະ ໃນປັດຈຸບັນ. ຄິດວ່າຖ້າວ່າລະບົບການຊຳລະນີ້ເນາະ ໄດ້ຮັບການຈັດຕັ້ງປະຕິບັດ ຄິດວ່າຈະເຮັດໃຫ້ການຄ້າລະຫວ່າງສອງປະເທດເນາະ ການນຳເຂົ້າສົ່ງອອກລະຫວ່າງສອງປະເທດນີ້ແມ່ນຈະໄດ້ຮັບຄວາມຄ່ອງຕົວຫຼາຍຂຶ້ນເນາະ ແລະ ຈະເຮັດໃຫ້ເງິນກີບມີຄວາມແຂງຕົວຂຶ້ນເນາະ ເພາະວ່າເຮົາບໍ່ມີຕົວກາງໃນການແລກປ່ຽນ ຈະບໍ່ມີຄວາມກົດດັນດ້ານການແລກປ່ຽນເນາະ ເງິນຕາເຂົ້າມາກ່ຽວຂ້ອງເນາະ. ເຊິ່ງໃນປັດຈຸບັນນີ້ລັດຖະບານເຮົາກໍໄດ້ເຈລະຈາໃນຮູບແບບດຽວກັນເນາະ ເປັນການຊຳລະເງິນລະຫວ່າງເງິນກີບ ແລະ ເງິນບາດເນາະ ກັບລາຊະອານາຈັກໄທເນາະ ແລະ ລະຫວ່າງເງິນກີບ ແລະ ເງິນຢວນເນາະ ຫຼືວ່າ RMB ເນາະ ຢວນມິນປີ້ ກັບ ສປ ຈີນ. ຖ້າວ່າໃນອະນາຄົດ ຖ້າເຮົາຫາກສາມາດຈັດຕັ້ງປະຕິບັດອີກສອງປະເທດນີ້ ຄິດວ່າເງິນກີບຈະເຮັດໃຫ້ມີຄວາມແຂງຕົວຫຼາຍຂຶ້ນເນາະ ມີສະຖຽນລະພາບຫຼາຍຂຶ້ນ.